ຮ້າຍໃຈຄວ່ຳພີ່ນ້ອງ. ປົກກະຕິເນາະ ໄກ່ມັນຈະມານອນຢູ່ໃນນີ້ ເພາະວ່າຄອກມັນໄຂ່ ມັນໄຂ່ຢູ່ໃນນີ້ເນາະ. ແລ້ວມື້ນີ້ອາລີມາຊອກແລ້ວບໍ່ເຫັນມັນ ແລ້ວອາລີຍ່າງອ້ອມມາທາງຫຼັງພີ້ທຸກຄົນ. ອໍ ເຫັນນອນຟຸບຢູ່ນີ້. ອາລີບໍ່ແນ່ໃຈວ່າມັນເປັນຫຍັງຕາຍ ແຕ່ວ່າຕອນນີ້ມັນມີນ້ຳລາຍອອກເນາະ. ຄັນວ່າເປັນພະຍາດ ໄກ່ນີ້ເປັນພະຍາດມັນຕ້ອງເຫງົາກ່ອນ ມັນຕ້ອງເຫງົາໜ້ອຍໜຶ່ງເນາະ. ແຕ່ມື້ເຊົ້ານະຄວາມຫ້າວທຸກຄົນ ພໍອາລີປ່ອຍອອກມາ ບິນຕີປີກຢູ່ ແລ້ວກະຕອນແລງອາລີກັບມາ ເຫັນລະງ່ອງຢູ່ນີ້ລະ. ອາລີໄປປ່າມາເນາະ ແລະທີ່ສຳຄັນທຸກຄົນ ມັນມີລູກນ້ອຍເນາະ. ດຽວອາລີພາທຸກຄົນມາເບິ່ງ. ທຸກຄົນເບິ່ງແມ ລູກນ້ອຍມັນຍັງນອນມູບນຳແມ່ມັນຢູ່ນີ້ ຍັງຫາຍໃຈຢູ່. ເຈົ້າ ນີ້ ບ່ອນຄໍນີ້ ລູກຍັງເປັນຢູ່ ເປັນໝົດທຸກໂຕເນາະ. ລູກມີຫົກໂຕພີ່ນ້ອງ ມັນໜ້າຈະນອນຢູ່ນີ້ເນາະ. ຂີ້ກໍມັນຂີ້ປົກກະຕິນີ້ ເຫັນບໍ່? ຂີ້ກໍມັນຍັງປົກກະຕິ ບໍ່ໄດ້ເປັນຂີ້ຂາວຂີ້ຂຽວຫຍັງ. ຫຼືວ່າມີ ຕາມອາລີສົງໄສແລ້ວ ມັນໜ້າຈະມີງູຢູ່ໃນນີ້ທຸກຄົນ. ຄັນບໍ່ແມ່ນງູກໍແມ່ນໜູນີ້ແຫຼະ. ດຽວອາລີຈະກວດເບິ່ງອັນ ວ່າມັນເປັນຫຍັງແທ້ເນາະ. ກວດເບິ່ງຄີງມັນກ່ອນວ່າມັນມີບ່ອນເຈັບບ່ອນຫັ້ນບໍ່. ມັນກໍດີ້ນ ມັນກໍດີ້ນຢູ່ເນາະ ແຕ່ດີ້ນບໍ່ແຮງ. ອໍ ໄກ່ນີ້ ມັນຫາກະຕາຍ. ດຽວອາລີຈະເບິ່ງກ່ອນເດີພີ່ນ້ອງ. ອໍ ດີຕົນຢູ່ເດ້ເນາະ ໃຫ້ລູກເທື່ອສຸດທ້າຍ. ພໍດີລູກແຕກໄດ້ສອງມື້ທຸກຄົນ ສອງມື້ສາມມື້ເນາະ ແລ້ວກໍມາເປັນແນວນີ້ເລີຍ. ໜ້າຈະມີໜູກັດມັນແຫຼະໃນນີ້ ຄັນບໍ່ແມ່ນງູ. ດີຕົນເດ້ ລູກກໍຍັງນ້ອຍໆນີ້ທຸກຄົນ ຍັງນ້ອຍໆໜຶ່ງ. ໂອ້ຍເນາະ ມັນມີທັງໝົດຫົກໂຕເນາະ. ແມ່ເຫຼືອງໆງາມໆເລີຍທຸກຄົນ ໂຕນີ້ນະ. ລູກອອກມາເບິ່ງນີ້ ແຖມເປັນລູກໂຕນຳສອງອີກຕື່ມ ໂຕຮັກອີກຕື່ມ. ໂອ້ ຕາຍລະ. ທຸກຄົນ ແລ້ວບັງເອີນ ບັງເອີນ ທຸກຄົນ ແລ້ວບັງເອີນຂະໜາດເນາະ ແມ່ນີ້ ພໍດີແມ່ນີ້ກຳລັງຟັກໄຂ່ຈະອອກເນາະ. ໂອ້ຍ ໄຄແດ່ ຄັນຊັ້ນມັນໜາວຕາຍຢູ່ນອກແທ້ ຖ້າອາລີບໍ່ເບິ່ງເນາະ. ຕອນນີ້ 10 ໂມງປາຍທຸກຄົນ 10 ໂມງປາຍ 15 ລະ. ດີທີ່ອາລີແບບວ່າຄິດອອກໄດ້ ເອົ້າ ປົກກະຕິຈະມາຈັບໄກ່ແມ່ເຫຼືອງເນາະ ມື້ນີ້ລາວບໍ່ໄດ້ຈັບຊີ້ນະ. ແມ່ນີ້ກໍມີຫົກໂຕ ມີຫົກໂຕເນາະ ແມ່ນີ້ເນາະ ງາມໆຄືກັນ ຫົວນ້ອຍໆ ຕີນນ້ອຍໆ ຫາງບານໆແບບນີ້ ແບບນີ້ເລີຍ. ແລ້ວບາດນີ້ມັນແຕກໜ່ວຍໜຶ່ງເນາະ ແລ້ວອາລີກໍເລີຍມາໃສ່ນີ້ ໃຫ້ມັນແຕກອີກຕື່ມ. ມື້ອື່ນໜ້າຈະແຕກອີກຕື່ມປະມານສີ່ໂຕ. ນີ້ແມ່ນໂຕລູກໂຕນີ້ເລີຍ ເຫຼືອງໆງາມໆເລີຍໂຕນີ້ ເຫຼືອງໆງາມໆ. ແມ່ນີ້ຫາກໍຈັບມາໃສ່ເນາະ ແມ່ນີ້ກໍແມ່ນລຸ້ນດຽວກັບໂຕນີ້ ລຸ້ນດຽວກັບໂຕນີ້ ແຕ່ວ່າຫາກໍຈັບມາໃສ່ເນາະ. ເສຍດາຍຂະໜາດທຸກຄົນ ດີຕົນມັນ ດີຕົນຈຸເລັກນ້ອຍ. ແມ່ນເປັນຫຍັງ ນີ້ ພອນເຫຼືອງໆງາມໆເລີຍ. ດຽວເຮົາມາຕິດຕາມເບິ່ງເດີ ວ່າລູກອັນຫົກຊີວິດນີ້ຊິລອດບໍ່ ລອດຈັກໂຕເນາະ. ມາເບິ່ງວ່າໃຫ້ແມ່ໂຕອື່ນລ້ຽງຊີ້ນະ ເດັກກຳພ້າເນາະ ຕາດີຕົນຂະໜາດ. ທຳອິດເນາະ ຍ່າງມາບ່ອນນີ້ແຫຼະ ເຫັນໄກ່ນອນແບບນີ້ແລ້ວມັນຫົວໃຈສະຫຼາຍເລີຍທຸກຄົນ. ອັນນີ້ງົງເລີຍ ຄວາມແຂງແຮງ. ມື້ເຊົ້ານະ ພາລູກໄປເລາະພຸ້ນ ໄກໆພຸ້ນ ມັນໜ້າຈະຖືກງູກັດນີ້ແຫຼະ. ຖືກງູກັດແລ້ວ ງູມີພິດເນາະ ແລ້ວມັນມາຊັອກຕາຍຕອນນີ້ເສຍ. ປາ ສຸດແລ້ວ ຄວາມມັນບໍ່ຢາກຕາຍ. ມີລູກນ້ອຍອີກອະ ລູກນ້ອຍມັນກະຊຸກໃສ່ກອງປີກກອງຫາງຫັ້ນ. ອາລີກະເບິ່ງບໍ່ເຫັນໂຕລູກ ມັນຄິດວ່າໄປໝົດແລ້ວ. ຍັງດີທີ່ລູກຍັງຢູ່ເນາະ. ໂອເຄ ດຽວອາລີຈະເບິ່ງດີໆເລີຍ ລູກມັນຫົກໂຕນະ ເບິ່ງດີໆເນາະ ລ້ຽງຈົນໃຫຍ່ຈົນນັ້ນ ເກັບໄວ້ເລີຍ ຫົກໂຕນີ້.